ບໍລິສັດໄຟຟ້ານ້ຳເທີນ 2 ຈຳກັດ ຫຼື ນ້ຳເທີນ 2 ໄດ້ຈັດງານສະເຫຼີມສະຫຼອງວັນຄົບຮອບ 15 ປີຂອງການຜະລິດໄຟຟ້າ ເພື່ອນຳສະເໜີຜົນງານອັນພົ້ນເດັ່ນໃນໄລຍະ 15 ປີທີ່ຜ່ານມາ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຜູ້ຕາງໜ້າຜູ້ຖືຫຸ້ນ ແລະ ພາກສ່ວນອື່ນໆທີ່ກ່ຽວຂ້ອງ. ທ່ານ ມາກ ອອງຕວນ ຣູຟ ຜູ້ອຳນວຍການໃຫຍ່ນ້ຳເທີນ 2 ໄດ້ກ່າວວ່າ ຖືເປັນຂີດໝາຍສຳຄັນໃນປະຫວັດສາດຂອງບໍລິສັດຂອງພວກເຮົາ ແລະ ຍັງເປັນເຄື່ອງພິສູດເຖິງວິໄສທັດ ແລະ ຄວາມມຸ່ງໝັ້ນຂອງລັດຖະບານລາວ, ລວມໄປເຖິງນັກພັດທະນາໂຄງການທີ່ໄດ້ເລັງເຫັນສັກກະຍະພາບຂອງພະລັງງານໄຟຟ້ານ້ຳຕົກ ເພື່ອສົ່ງເສີມການພັດທະນາທີ່ຍືນຍົງ. ຕັ້ງແຕ່ປີ 2010 ຈົນເຖິງປັດຈຸບັນ, ນ້ຳເທີນ 2 ເປັນໜຶ່ງໃນບໍລິສັດໃນລາວທີ່ໄດ້ປະສົບຄວາມສຳເລັດຢ່າງມີປະສິດທິພາບ ແລະ ໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດຊາດຢ່າງຫຼວງຫຼາຍ, ພາຍໃຕ້ການຊີ້ນຳຂອງພັກ ແລະ ລັດ. ເຊິ່ງການສະເຫຼີມສະຫຼອງຄັ້ງນີ້ໄດ້ຈັດຂຶ້ນເພື່ອໃຫ້ທົ່ວສັງຄົມໄດ້ຮັບຮູ້ ແລະ ເພື່ອໃຫ້ຄົນລາວທຸກຄົນມີຄວາມພາກພູມໃຈ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ກ່າວວ່າ ຂະບວນວິວັດແຫ່ງການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຂອງເຂື່ອນໄຟຟ້ານ້ຳເທີນ 2 ໃນຕະຫຼອດໄລຍະ 15 ປີທີ່ຜ່ານມາ ໄດ້ຕິດພັນຢ່າງສະໜິດແໜ້ນກັບການນຳພາຂອງພັກ, ຕິດແໜ້ນກັບຄວາມເອົາໃຈໃສ່ຂອງລັດຖະບານ ແລະ ອົງການປົກຄອງທ້ອງຖິ່ນ, ບໍ່ພຽງແຕ່ໄດ້ຮັບການພັດທະນາ ແລະ ເຮັດລ່ອນບົດບາດໜ້າທີ່ຂອງຕົນເທົ່ານັ້ນ, ແຕ່ຫາກຍັງເປັນຕົວແບບ, ເປັນແຫຼ່ງຮຽນຮູ້ກ່ຽວກັບການຜະລິດ, ການຄຸ້ມຄອງ, ການພັດທະນາດ້ານພະລັງງານໄຟຟ້າ ແລະ ແມ່ນຜົນສຳເລັດທີ່ເປັນໜໍ່ແໜງສຳຄັນໃນການຈັດຕັ້ງປະຕິບັດແນວທາງຫັນເປັນອຸດສາຫະກຳ ແລະ ທັນສະໄໝ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກດ້ວຍ. ໃນຖານະທີ່ແມ່ນຂະແໜງການຄຸ້ມຄອງມະຫາພາກ, ພວກເຮົາສາມາດຢືນຢັນໄດ້ວ່າ ໂຄງການພັດທະນາເຂື່ອນໄຟຟ້ານ້ຳເທີນ 2 ແມ່ນໂຄງການພັດທະນາອຸດສາຫະກຳພະລັງງານໄຟຟ້າທີ່ເຄື່ອນໄຫວຖືກຕາມແນວທາງປ່ຽນແປງໃໝ່ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງລັດໃນໄລຍະໃໝ່, ແມ່ນໂຄງການພັດທະນາທີ່ມີຮູບແບບການດຳເນີນການຜະລິດທຸລະກິດມີປະສິດທິຜົນສູງ, ກາຍເປັນສ່ວນປະກອບທີ່ສຳຄັນ ແລະ ມີລັກສະນະເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂຄງການນ້ຳເທີນ 2 ຖືເປັນໜຶ່ງໃນໂຄງການຜະລິດໄຟຟ້າພະລັງງານນ້ຳທີ່ໃຫຍ່ທີ່ສຸດໃນປະເທດລາວ, ໂດຍມີການຮ່ວມລົງທຶນລະຫວ່າງ EDF ທີ່ຖືຫຸ້ນ 40 ສ່ວນຮ້ອຍ, EGCO ຖືຫຸ້ນ 35 ສ່ວນຮ້ອຍ ແລະ LHSE ໃນນາມລັດຖະບານລາວຖືຫຸ້ນ 25 ສ່ວນຮ້ອຍ, ໂດຍມີກຳລັງການຜະລິດໄຟຟ້າ 1,080 ເມກາວັດ ທີ່ຕັ້ງໂຄງການຢູ່ແຂວງຄຳມ່ວນ ແລະ ດຳເນີນການຜະລິດໄຟຟ້າພາຍໃຕ້ສັນຍາສຳປະທານໄລຍະ 25 ປີ ຄືປີ 2010 ຫາ 2035. ນ້ຳເທີນ 2 ຜະລິດໄຟຟ້າໄດ້ສະເລ່ຍ 6,000 ກິກາວັດຕໍ່ຊົ່ວໂມງໃນແຕ່ລະປີ, ເຊິ່ງໄດ້ນຳໃຊ້ໃນປະເທດລາວ 5 ສ່ວນຮ້ອຍ ແລະ ສົ່ງອອກປະເທດໄທ 95 ສ່ວນຮ້ອຍ. ໂຄງການນ້ຳເທີນ 2 ຄາດວ່າຈະສ້າງລາຍໄດ້ປະມານ 2 ຕື້ໂດລາສະຫະລັດໃຫ້ກັບລັດຖະບານລາວຕໍ່ປີ. ນ້ຳເທີນ 2 ຜະລິດໄຟຟ້າໄດ້ສະເລ່ຍ 6,000 ກິກາວັດຕໍ່ຊົ່ວໂມງໃນແຕ່ລະປີ, ເຊິ່ງໄດ້ນຳໃຊ້ໃນປະເທດລາວ 5 ສ່ວນຮ້ອຍ ແລະ ສົ່ງອອກປະເທດໄທ 95 ສ່ວນຮ້ອຍ. ໂຄງການນ້ຳເທີນ 2 ຄາດວ່າຈະສ້າງລາຍໄດ້ປະມານ 2 ຕື້ໂດລາສະຫະລັດໃຫ້ກັບລັດຖະບານລາວ, ເຊິ່ງມຸ່ງເນັ້ນໃນການນຳໃຊ້ໃນໂຄງການພັດທະນາເສດຖະກິດສັງຄົມຕ່າງໆ ເພື່ອຫຼຸດຜ່ອນຄວາມທຸກຍາກ ແລະ ພັດທະນາຊຸມຊົນໃນປະເທດລາວຢ່າງຍືນຍົງ.